ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຈະພາມາເຮັດເມນູໝຶກຜັດໄຂ່ເຄັມເດີ້. ກ່ອນອື່ນໝົດແມ່ປຸ້ຍຈະເອົາຜັກທຽມນີ້ມາຈຽວກ່ອນເນາະທຸກຄົນ, ຈຽວໃສ່ກັບໝາກເຜັດເນາະ, ຈຽວໃຫ້ຫອມໆທຸກຄົນ. ໝາກເຜັດແມ່ປຸ້ຍຈະໃສ່ໜ້ອຍໜຶ່ງເດີ້ ເພາະວ່າຢ້ານລູກໆກິນບໍ່ໄດ້. ຕໍ່ໄປຈະໃສ່ຜັກບົ່ວຫົວໃຫຍ່ລົງໄປ, ແມ່ປຸ້ຍຈະຜັດແບບນີ້ເລີຍ, ຜັດໃຫ້ມັນຫອມໆຈົນມັນໄດ້ທີ່ແລ້ວເນາະ. ແມ່ປຸ້ຍຈະເອົາປາໝຶກທີ່ແມ່ປຸ້ຍຊອຍໄວ້ຫັ້ນລົງໄປເນາະ. ຫຼັງຈາກນັ້ນຈະຄົນໄປຄົນມາເດີ້ທຸກຄົນ, ຄົນໄປຈົນກວ່າເນື້ອປາໝຶກມັນຈະເດ້ງໆແລ້ວເນາະ. ເຮົາກໍຈະເອົາຂະໜໍ່ມາປຸງໜ້ອຍໜຶ່ງ, ບໍ່ໃສ່ຫຼາຍເດີ້ ເພາະວ່າເນື້ອປາໝຶກກໍຢາກມີລົດຊາດຢູ່ແລ້ວເນາະ. ຕາມດ້ວຍພິກໄທເນາະທຸກຄົນ. ແມ່ປຸ້ຍຈະຄົນໄປຄົນມາໃຫ້ມັນທົ່ວເນາະ. ຫຼັງຈາກນັ້ນກໍຈະເອົາຜັກບົ່ວຈີນລົງມາໃສ່ເນາະທຸກຄົນ. ຜັກບົ່ວຈີນນີ້ເປັນອີ່ຫຍັງທີ່ແບບວ່າຂາດບໍ່ໄດ້ເນາະ, ຄືຕິດເຮືອນຕະຫຼອດເລີຍ. ຕໍ່ໄປແມ່ນແມ່ປຸ້ຍຈະເອົາໄຂ່ເຄັມທີ່ແມ່ປຸ້ຍປຸງໄວ້ເດີ້. ສ່ວນປະສົມທີ່ແມ່ປຸ້ຍປຸງກໍຄື ແມ່ປຸ້ຍຈະເອົາໄຂ່ເຄັມມາແບບວ່າ ມາຂະຍີ້ຂະຍີ້ມັນຫັ້ນເນາະ ໃຫ້ມັນໝຸ່ນເນາະທຸກຄົນ. ຈະເຕີມນ້ຳລົງໄປໜ້ອຍໜຶ່ງ, ໃສ່ນ້ຳມັນຫອຍໜ້ອຍໜຶ່ງ, ນ້ຳຕານໜ້ອຍໜຶ່ງ, ແປ້ງນົວໜ້ອຍໜຶ່ງເນາະ, ແລ້ວກະຂະໜໍ່ໜ້ອຍໜຶ່ງ, ນ້ຳປາໜ້ອຍໜຶ່ງເນາະ. ຈະບໍ່ໃສ່ຫຼາຍ, ໃສ່ຢ່າງລະໜ້ອຍອີ່ຫຼີທຸກຄົນ ເພາະວ່າລົດຊາດຂອງໄຂ່ເຄັມມັນກະມີຄວາມເຄັມ ນົວໆ ມັນໆ ຢູ່ໃນໂຕຢູ່ແລ້ວເນາະ. ແຕ່ວ່າໄຂ່ເຄັມເຈົ້ານີ້ແຊບເດີ້, ເປັນຂອງຄົນໄທ ເພິ່ນມາຂາຍຢູ່ໃນງານໃນໄອເຕັກຫັ້ນນະ. ແມ່ປຸ້ຍຊື້ມາແບບວ່າມັນບໍ່ເຄັມແຮງນະ, ພໍດີແຊບໆ ມັນໆ ເນາະ. ຫຼັງຈາກແລ້ວແລ້ວເນາະ ໜ້າຕາກໍຈະເປັນປະມານນີ້ທຸກຄົນ. ກິນກັບເຂົ້າເຈົ້າຮ້ອນໆ ແບບຮັບປະກັນເລີຍວ່າແຊບແຮງ.